ນອນ ນອນບໍ່ໄດ້ ເພິ່ນຍັງບໍ່ທັນຂຶ້ນ. ໄປນັ່ງຫຍັງຊົງ ເປື້ອນເບິດເລີຍ. ນັ່ງລິດ. ໃຜຊື້ໃຫ້ນີ້? ທາງເບົາລີເພິ່ນ. ອັນຕຽງນອນນີ້ນະ? ໂດຍ. ຈັກລ້ານອັນນີ້ຕຽງນອນ? ເຈົ້າ ເສຍລະ ລືມແລ້ວ. ລືມລະ. ເຂົ້າໄປເບິ່ງໄດ້ບໍ່? ໄດ້. ໄປ. ອໍ ຄັກໆໆໆ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ບ້ານເທີມເນາະ ພີ່ນ້ອງເອີຍ ບໍ່ໄດ້ເດີນທາງຂຶ້ນມາພະລານເນາະ ພີ່ນ້ອງເອີຍ ມາຫາຖ່າຍວຽກຖ່າຍງານກ່ອນ ພີ່ນ້ອງເອີຍ ກໍໜ້າຈະບໍ່ໄດ້ນອນດອກເນາະ ກັບລົງໄປຄືເກົ່າ ພີ່ນ້ອງເອີຍ ຂຶ້ນມາຢ້ຽມຢາມກ່ອນ ພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າຂຶ້ນເຮືອນມື້ອື່ນບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ ເຮືອນນ້ອງພັນເພິ່ນເນາະ ບໍ່ໄດ້ກໍໄດ້ເດີນທາງຂຶ້ນມາຖ່າຍການຖ່າຍງານຢູ່ພະລານ ພີ່ນ້ອງເອີຍ ມື້ນີ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງ. ມາຮອດເຄິ່ງທາງຝົນຕົກປຽກເບິດເລີຍ ພີ່ນ້ອງເອີຍ ມາຮອດນີ້ບັດແດດບາດນີ້ ໂອ້ຍເນາະ ຈັ່ງວ່າເສື້ອປຽກເບິດເລີຍ. ມາຜູ້ດຽວ ພີ່ນ້ອງເອີຍ ລຸງໜວດເພິ່ນມານອນຢູ່ພະລານໄດ້ຫຼາຍມື້ເຕີບແລ້ວເນາະ 3-4 ມື້ແລ້ວບໍ່ ຫຼືຈັ່ງໃດເນາະ ພີ່ນ້ອງ. ມື້ອື່ນນີ້ກະທາງບ່າວໄລກໍວ່າຊິເດີນທາງຂຶ້ນເໜືອພຸ້ນແຫຼະເນາະ ພີ່ນ້ອງເອີຍ ກະຊິແວະເຂົ້າມາຢູ່ເນາະ ແວະເຂົ້າມາຫາທາງນ້ອງພັນເພິ່ນ ມາສະແດງຄວາມຍິນດີນຳເພິ່ນເນາະ ຂຶ້ນບ້ານເຮືອນຊານໃໝ່. ດຽວຊິໄປຖາມເບິ່ງລາຍລະອຽດກັນອີກທີເນາະ ພີ່ນ້ອງເອີຍ ວ່າຂຶ້ນມື້ໃດກັນແນ່ເນາະ. ປ້າ ມາບັດນີ້ຜູ້ເພິ່ນປັບທາງ ເພິ່ນເຮັດທາງໄງ ພີ່ນ້ອງເອີຍ ເຮັດແຕ່ຢູ່ນີ້ແຫຼະ ຮອດນີ້ແຫຼະ ພີ່ນ້ອງເອີຍ ແຕ່ວ່າທາງອອກໄປພຸ້ນກໍຍັງຄືເກົ່າເນາະ ຍັງໂຫດຄືເກົ່າຢູ່. ຝົນຕົກໃສ່ໜ້ອຍໜຶ່ງກໍ ໂອ້ ເປື້ອນ ພີ່ນ້ອງ. ເນາະ ຕົກຂີ້ຕົມນີ້ນະ. ອຶບ ສະບາຍດີ ສະບາຍດີ. ມື້ໃດຂຶ້ນເຮືອນ? ມື້ອື່ນ ມື້ອື່ນ. ໂອ້ ເນາະ ດີ ດີ ດີ. ໄດ້ແລ້ວບໍ່ ແນວຢູ່ແນວກິນຕຽມໄວ້? ທາງພໍ່ເພິ່ນກຳລັງອອກໄປເອົາເຄື່ອງນຳລຸງໜວດ. ໂອ້ ແມ່ນບໍ່ທີ່ເພິ່ນຂັບລົດໄຖອອກໄປນະ? ໂດຍ. ໂດຍ ໂດຍ. ກິນເຂົ້າກັບຫຍັງຫະ? ກິນໜໍ່ໄມ້ ກິນໜໍ່ໄມ້. ເມນູໜໍ່ໄມ້ເນາະ. ຂຶ້ນມື້ອື່ນຕິ? ໂດຍ. ອໍ ເອົາ ຄວາມຝັນນ້ອງເພິ່ນກໍຖືວ່າເປັນຈິງແລ້ວ ພີ່ນ້ອງເອີຍ ປະສົບຄວາມສຳເລັດແລ້ວ. ທາງໄດພອນເພິ່ນກໍເອົາພະລານ ເຫັນຢູ່ ພໍ່ເພິ່ນຢູ່ໃນທາງຫະ. ເພິ່ນວ່າອອກໄປຊື້ແນວກິນ ຂ້ອຍຄິດວ່າເພິ່ນອອກໄປຊື້ແນວມາກິນຊື່ໆ ບໍ່ໄດ້ຄິດວ່າເພິ່ນອອກໄປຊື້ແນວຢູ່ແນວກິນມາຕຽມໄວ້ເນາະ. ມື້ອື່ນຕິຂຶ້ນເຮືອນ? ໂດຍ. ກໍພໍດີລຸງໜວດຢາກວິນຫົວແດ່ ເປັນແນວນີ້ກໍ ເປັນແນວໃດ ເປັນໄຂ້ບໍ່? ໂດຍ. ບໍ່ສຳບາຍ. ເປັນແນວໃດ ຄືຈັ່ງວ່າໄປຫຼິ້ນບຸນຊ່ວງເຮືອມ່ວນຢູ່ບໍ່? ມ່ວນ. ມ່ວນ. ໂດຍ. ກັບມາບໍ່ໄດ້ ກັບມາແຕ່ບຸນຊ່ວງເຮືອເປັນໄຂ້ເລີຍ. ມັນແດດເດ້. ເມຍຂ້ອຍກໍຄືກັນ ໄປບຸນຊ່ວງເຮືອກັບມາເປັນໄຂ້ເລີຍ. ແບບອັນນັ້ນນະ ມັນແຂ່ງແດດ. ບາງທີບາງຄົນກໍເຈັບຂາແລ້ວກໍເປັນໄຂ້ເລີຍກໍໄດ້. ເຈັບຂາເປັນໄຂ້. ເ ເຈົ້າໄດ້ເຈັບຫຍັງ? ເຈັບຫົວເມື່ອຍ. ເຈັບຫົວເມື່ອຍ. ສັກຢາສີດຢາໄດ້ບໍ່? ບໍ່. ຮະ? ບໍ່. ອ້າວ ເຮັດໄດ້ໄປຊິເຊົາຊະ ຊິເຊົາທັນຂຶ້ນເຮືອນໃໝ່ອີກບໍ່? ໄປສີດຢາເດີ. ກິນຢາເອົາ. ສັກຈຸບບາດດຽວກໍແລ້ວເລີຍ. ໂອ້ຍເນາະ ບໍ່ກ້າສັກເນາະ ຢ້ານເນາະ. ຢ້ານ. ຢ້ານເຂັມນີ້ກໍຍາກໆຢູ່ດອກ ຄືກັນກັບຂ້ອຍເລີຍກໍມັນນີ້ ເຂົ້າໃຈຢູ່ພີ່ນ້ອງເອີຍ ຄຳວ່າຢ້ານເຂັມ. ຖ້າແບບເປັນແບບມັນຊິບໍ່ເປັນລຸກຫັ້ນສັກຢູ່. ແຕ່ນີ້ໄປໄດ້ມາໄດ້ແຕ່ບໍ່ສັກ. ບໍ່ສັກ. ກິນຢາເອົາ. ມີໃຜແດ່ເຂົ້າມາຫາຊຸມື້ນີ້? ມີທັງລຸງເພິ່ນ. ມີແຕ່ລຸງຫວາບໍ່? ໂດຍ. ເພາະວ່າທາງບໍ່ຕູນບໍ່ຍາວເພິ່ນກໍຂຶ້ນເໜືອແລ້ວພີ່ນ້ອງ. ເພິ່ນພາໄປທ່ຽວງານຈັກມື້? ມື້ໜຶ່ງ. ມື້ໜຶ່ງ. ໂດຍ. ໄດ້ອີກມື້ໜຶ່ງໄດ້ຫະ? ມື້ໜຶ່ງ ນອນຢູ່ພະລານ ເອື້ອຍພອນ. ຂ້ອຍວ່າຊິຄ່ຳ ວ່າຊິເມືອເລີຍ ແຕ່ລາວວ່າຢ້ານຄົນນະ ແລ້ວກໍເລີຍນອນຢູ່ພະລານ. ເຊົ່າຫ້ອງນອນຢູ່ພະລານ. ໂດຍ. ນັ່ງລົດໂດຍສານບໍ່ມານະ? ໂດຍ. ມີຫຍັງເປັນຕາມ່ວນແດ່ຢູ່ໃນສະຫວັນ? ມີຫຍັງທີ່ມ່ວນທີ່ສຸດ? ເຫັນຢູ່ບໍ່ເພິ່ນແຂ່ງເຮືອໄປ? ເຫັນ. ຮະ? ເຫັນ. ມ່ວນຢູ່ບໍ່? ມ່ວນ. ໂອ້ ຂ້ອຍໄປແຕ່ລະເທື່ອລະດຽວເຫັນກະມິມຢູ່ ບໍ່ມ່ວນຂ້ອຍ ສຳລັບຂ້ອຍນະ. ມັນຮ້ອນແດດ ຄັນ ກະເຫັນເຂົາຊ່ວງເຮືອຢ້ານບໍ່ຊະນະ ເອື້ອຍພອນເອົາ ຄິດວ່າຊິໂດດເອົາລົງນະ. ໃຜຊິໂດດ? ເອື້ອຍພອນນະ. ເວົ້າດອກນະ. ເຊຍບໍ່? ເຊຍແລ້ວຢ້ານບໍ່ຊະນະ ແລ້ວຊິໂດດລົງນ້ຳ. ເບິດເງິນຈັກແສນໄປຫະ? ເບິດຫຼາຍບໍ່? ເບິດຈັກລ້ານ? ຂ້ອຍເບິດ 4 ແສນ. ເບິດ 4 ແສນ. ໄດ້ຫຍັງແດ່ມາ? ຊື້ ໄດ້ເສື້ອຕົວໜຶ່ງ. ໄດ້ເສື້ອຕົວໜຶ່ງ. ໂດຍ ໄປຊື້ຕາງ. ຕາງບໍ່? ອັນນີ້ບໍ່? ເບິ່ງເນາະ ໄມ້ກາງເຂນພຸ້ນພີ່ນ້ອງ. ໃຜຊະອັນມານີ້ນະ? ລູກປ້າຫັ້ນເດ. ລູກປ້າ? ແມ່ເອື້ອຍພອນຫັ້ນເດ. ອັນນີ້ນະ ລູກແມ່ເອື້ອຍພອນຫັ້ນເດ. ລູກແມ່ເອື້ອຍພອນ. ໂດຍ. ອີຫຍັງຄື ລາວເປັນນ້າສາວນີ້ເດ້ ແບບຂ້ອຍກັບເອື້ອຍພອນນີ້ ເອື້ອຍພອນນີ້ເດ້. ເອື້ອຍຂອງນ້ອງພອນ. ໂດຍ ເອື້ອຍລາພອນຫັ້ນເດ້. ຄືວ່າເອື້ອຍຂອງແມ່ນ້ອງພອນ. ບໍ່. ເພິ່ນມາແຕ່ບ້ານໃດນະ? ນາບໍ່ ນາບໍ່ ໃຕ້. ນາບໍ່ໃຕ້. ໃຊ້ມີຫຍັງແດ່ຕຽມໄວ້ຢູ່ເຮືອນຢູ່ຊານນະ? ໃຫ້ ຫາຂຶ້ນເບິ່ງເນາະ. ໂອ້ ຂຶ້ນໄດ້ຢູ່ແຕ່ວ່າ ໄດ້ ໄດ້ຢູ່ເນາະ. ຄັນນອນ ນອນບໍ່ໄດ້ ເພິ່ນຍັງບໍ່ທັນຂຶ້ນ. ໄປນັ່ງຫຍັງສົງເປື້ອນເບິດເລີຍ. ນັ່ງຫຼິ້ນຂີ້ຕົມເດ້. ນັ່ງຫຼິ້ນຂີ້ຕົມ ກັບທາງນ້ອງເດ້. ປໍ ໄດ້ຕຽງນອນງາມແທ້ວະ. ໄດ້ເບິດສອງເລີຍບໍ່ນີ້? ບໍ່ ບໍ່ໄດ້ ທາງພໍ່ເພິ່ນ. ໄດ້ແຕ່ເຈົ້າເນາະ. ໂດຍ. ມາຄັກແທ້. ໃຜຊື້ໃຫ້ນີ້? ທາງເບົາລີເພິ່ນ. ອັນຕຽງນອນນີ້ນະ? ໂດຍ. ຈັກລ້ານອັນນີ້ຕຽງນອນ? ກະເສຍລະ ລືມແລ້ວ. ລືມແລ້ວ. ເຂົ້າໄປເບິ່ງໄດ້ບໍ່? ໄດ້. ໄປ. ອໍ ຄັກໆໆໆ ເຮືອນຂ້ອຍຍັງບໍ່ໄດ້ມີເດ້ນີ້ ຕຽງນອນ. ງາມເນາະ. ເພິ່ນວ່າເອົາມາໄອ້ເຕັມຊຸດທີ່ນອນໄດ້ບໍ່ນີ້ນະ? ໂດຍ. ຄັກເນາະ ຫາຄູ່ມານອນກອດບາດນີ້. ຍັງຂາດແຕ່ໄຟຟ້າເນາະ. ໂດຍ. ຕໍ່ມາແຕ່ເຮືອນນ້ອງພອນພຸ້ນລະ. ບໍ່ມີສາຍ. ບໍ່ມີສາຍ. ໂດຍ. ຊື້ເອົາ ບໍ່ແພງດອກສາຍຮະ. ເອົາຈັກ 40-50 ແມັດນີ້ກໍຮອດແລ້ວສາຍ. 40-50 ແມັດ ກໍລາຄາມັນກໍແພງໃດ໋. ບໍ່ແພງ ປະມານໄອ້ 4-5 ແສນນີ້ກໍຮອດລະ. ກໍແພງແລ້ວເດນັ້ນກະ. ບໍ່ມີບໍ່ຊະ? ບໍ່ມີ. ບໍ່ມີ. ໄປບຸນຊ່ວງເຮືອເບິດແຫຼະເນາະ. ໂດຍ. ເອົາ ຫາກ່ຽວເຂົ້າຮັບຈ້າງ ແລ້ວກໍຊື້ເອົາເດີ. ກໍເພື່ອຊິກ່ຽວເຂົ້າເອງແລ້ວ ແລ້ວກໍເພິ່ນກໍຈ້າງກໍແລ້ວເບິດແຫຼະ. ຍັງບໍ່ທັນແລ້ວບໍ່ເຂົ້າເຈົ້າຂອງ? ເຂົ້າໄຮ່ຫັ້ນແລ້ວແລ້ວ ຍັງເຂົ້າທາງແມ່ເພິ່ນ ເຂົ້ານາຫັ້ນເດ້. ເຂົ້າໝ່ອງໄປກິນປານະ. ໂດຍ. ໂອ້ ພັດລົມອີ່ຫຍັງກໍມີຮຽບຮ້ອຍແລ້ວເນາະ. ໂດຍ. ອ້າວ ຕູ້ເຢັນນີ້ຍັງບໍ່ໄດ້ສຽບເລີຍບໍ່? ເດີ ທາງລຸງເພິ່ນສຽບແລ້ວ ແຕ່ຖອດອອກ ເພາະວ່າໄຟ. ອໍ ຖອດໄຟ. ຖອດໄຟອອກ. ໂອ້ ແລ້ວກໍຖອດແລ້ວມັນຊິບໍ່ນັ້ນບໍ່ບັດນີ້? ບໍ່ຮູ້ລະ. ຫາຊື້ສາຍຕໍ່ມາແລ້ວລະ ນ້ອງພັນນະ. ມັນກໍບໍ່ໄດ້ໄກດອກ ປະມານ 30-40 ແມັດ ຈາກນີ້ມານີ້ ຕໍ່ເອົາຢູ່ໃນຫັ້ນມານີ້ໂລດ. ໃກ້ໆ ກໍຊ່າງເພິ່ນຊິມາກໍເປັນເດືອນພຸ້ນແຫຼະ. ຊ່າງມາເຂົ້າໄຟນີ້ບໍ່? ໂດຍ. ແຕ່ວ່າມີແລ້ວບໍ່ງົບເຂົ້າໄຟນະ? ມີແລ້ວ. ມີແລ້ວເນາະ. ງົບທາງລຸງໜວດບໍ່? ໂດຍ. ເອົາ ດີແລ້ວຊະພີ່ນ້ອງເອີຍ ມີຄົບແລ້ວເປັນທີ່ຮຽບຮ້ອຍເນາະ. ລ້າງແລ້ວບໍ່ພື້ນນີ້? ຍັງ ຍັງຊິໄປຕັກນ້ຳຈັກໜ້ອຍ ຕັກໃສ່ກະພຸ້ຍແລ້ວ ແລ້ວກໍລ້າງເລີຍ. ເຮືອນນ້ອງພອນ ໄຄເຂົ້າແລ້ວເນາະ. ໃຫ້ຕໍ່ດຶງມານີ້ບາດນີ້ ສາມໄພຈະເຂົ້າໄດ້ດົນໄດ໋ ດົນຢູ່ໄດ໋. ໂດຍ. ຕູ້ເຢັນກໍຈັກນັ້ນແຫຼະ. ຊື້ຕູ້ເຢັນມາບໍ່ ມັນບໍ່ມີໄຟກໍ ຈະບໍ່ມີຕູ້ເຢັນແລ້ວ. ໄອ້ເປັນທີ່ນອນໝອນອີ່ຫຍັງ ມີແຕ່ໃນຫ້ອງເຈົ້າຫັ້ນເນາະ? ໂດຍ. ສາດ ໃຜຊື້ໃຫ້ຊະ? ທາງເບົາລີເບິດ. ພັດລົມກໍຄົນລະໂຕເດ້ເນາະ ກັບພໍ່ລູກ. ມີມຸ້ງນຳ. ມີມຸ້ງນຳອີກ. ຕັ້ງແຕ່ບໍ່ໄດ້ອັນນັ້ນມານີ້ ຫາຊິເຫັນເຂດເຮືອນນ້ອງພັນນີ້ແຫຼະພີ່ນ້ອງເອີຍ ໄດ້ຕຽງນອນ ຕຽງນອນ ທີ່ນອນ ໄອ້ແບບວ່າມີຕຽງພ້ອມເລີຍນີ້. ໂດຍ. ໂອ້ ງາມໆເນາະ. ເບົາລີເພິ່ນຊື້ມາໃຫ້ແຕ່ມື້ໃດນີ້? ຈັກມື້ນັ້ນເດ້ ມື້ທີ່ ວັນ ຖ້າເວົ້າພາສາລາວເທິງຫັ້ນເວົ້າໄດ້ ແຕ່ຄັນພາສາລາວ ເວົ້າແບບເຮົາບໍ່ເປັນເວົ້ານຳ ເພາະວ່າ ເວົ້າພາສາລາວເທິງດູ. ອະໄລ? ມື້ວານໄປຊື້ນີ້ບໍ່? ພໍ່ເຈົ້າກໍຍັງນອນຢູ່ຫຼັງນັ້ນແຫຼະເນາະ? ໂດຍ. ມື້ອື່ນຍ້າຍມານີ້ເນາະ? ຍ້າຍ ເພິ່ນຈະຍ້າຍແຕ່ເຊົ້າລະ. ດີລະ ບາດນີ້ຝົນກໍບໍ່ຕົກຮ່ຳໃສ່ຫົວລະບາດນີ້ພີ່ນ້ອງ. ໂດຍ. ປ້າ ເຮືອນທາງແມ່ຕູ້ເພິ່ນກະຮົ່ວ ຕອນນັ້ນກະນອນກັບເອື້ອຍພອນຫັ້ນ. ເຮືອນແມ່ຕູ້ເພິ່ນກະຮົ່ວ. ໂດຍ ສອງ ແລ້ວຊວນແມ່ຕູ້ຂຶ້ນມານອນຢູ່ພີ້ລະ. ນອນກໍນອນ ນອນແຕ່ຢູ່ນີ້ ກັບຢູ່ນີ້ນອນໄດ້ ແຕ່ຄັນຫ້ອງທາງນ້ອງນອນບໍ່ໄດ້ ເພາະວ່າຮີດເພິ່ນແບບນັ້ນ. ເອົ້າ ນອນບໍ່ໄດ້ບໍ່? ບໍ່ ເພາະວ່າ ຮີດເພິ່ນແບບບໍ່ໄດ້ເຂົ້າໂທງຫັ້ນນະ ແມ່ນບໍ່? ຈັກແລ້ວ ຂ້ອຍບໍ່ຮູ້ນະ. ທາງພໍ່ຕູ້ກັບແມ່ຕູ້ເຈົ້ານີ້ ຂຶ້ນເຮືອນນີ້ໄດ້ຢູ່ບໍ່ລະ? ຂຶ້ນໄດ້ ແຕ່ທາງແມ່ຕູ້ຫັ້ນ ຖ້າທາງນອນພາກນີ້ຫັ້ນໄດ້ນີ້ ຢູ່ລຸ່ມນີ້. ຖ້າຄັນພໍ່ຕູ້ນອນຢູ່ພຸ້ນຫັ້ນໄດ້. ແຕ່ທາງແມ່ຕູ້ນະນອນບໍ່ໄດ້. ໂດຍ ລູກຫຼານຫັ້ນນອນໄດ້. ແຕ່ຄັນວ່າລູກໃພ້ຫັ້ນນອນບໍ່ໄດ້. ລູກໃພ້ກໍຂຶ້ນບໍ່ໄດ້. ໂດຍ. ຄືແມ່ເຈົ້ານີ້ກໍຂຶ້ນບໍ່ໄດ້ບໍ່? ບໍ່ໄດ້. ຖ້າຂຶ້ນຫັ້ນມັນເປັນໂລດແນວ ມັນຮູ້ຈັກເດ້ ເປັນໄຂ້ ຜິດຜີບໍ່? ໂດຍ. ແລ້ວແຕ່ຜູ້ເພິ່ນນັບຖືເນາະ. ຖ້າບໍ່ນັບຖືກໍບໍ່ໄດ້ເປັນຫຍັງດອກ ອັນນີ້ເພິ່ນນັບຖືແລ້ວ. ຕາມປະເພນີຫັ້ນແຫຼະພີ່ນ້ອງເອີຍ ຢູ່ໃສຄືກັນ ໝ່ອງເພິ່ນ ໝ່ອງເຄື່ອງຮັກສົມຮັກສາເທິງຫ້ອງເນາະ ເພິ່ນຊິວ່າແລ້ວກະ ແບບຍາມວັນສິນວັນພະກໍຂຶ້ນໄປໄຫວ້ໄປກາບຢູ່ຫັ້ນເນາະ ແມ່ນບໍ່? ວັນສິນວັນພະ ບໍ່ ເພິ່ນບໍ່ໄດ້ນັ້ນບໍ່? ບໍ່ ບໍ່ໄດ້. ຖ້າແບບຜູ້ຖືສິນທຳຫັ້ນ ເພິ່ນຈະແຕ່ງຂັນຫ້າ ແລ້ວກໍກາບແບບວັນສິນວັນພະຫັ້ນນະ. ແຕ່ວ່າທາງເຈົ້າບໍ່ໄດ້ນັ້ນບໍ່? ບໍ່. ຖ້າແບບທາງແມ່ເອື້ອຍລາພອນຫັ້ນ ເພິ່ນຈະແຕ່ງຂັນຄູ່ມື້. ຄັນເວລາວັນສິນແຮ່ງ ແລ້ວຄືພໍ່ຂອງນ້ອງພອນນະ ຂຶ້ນໄດ້ບໍ່ຊະ? ຫ້ອງເຂົາ ຫ້ອງຂອງນ້ອງພອນນ້ອງຫຍັງ ເຂົ້າບໍ່ໄດ້ຄືກັນບໍ່? ເພາະວ່າເຮືອນລາວບໍ່ໄດ້ຜີເດ້ ລາວ ບໍ່ໄດ້ຖືຫຍັງ ລາວໄດ້ ລາວເຂົ້າໄດ້ເບິດ ໄດ້ເບິດ. ແຕ່ຄືແມ່ຕູ້ ພໍ່ຕູ້ຊິໄປຂຶ້ນຫຼັງນັ້ນໄດ້ບໍ່? ບາງທີກໍບໍ່ໄດ້ເດ້. ຮະ? ເພາະວ່າຖ້າລູກສາວຫັ້ນ ຖ້າແບບໄປຢູ່ເຮືອນຜົວຫັ້ນນະ ຖ້າບໍ່ໄດ້ເຮັດດອງໃຫຍ່ຫັ້ນນະເດ້. ອ້າວ ລາວໄປຢູ່ເຮືອນຜົວບໍ່ນັ້ນ? ໂດຍ ຢູ່ເຮືອນຜົວ ເພິ່ນຍ້າຍຕ່າງຫາກ. ເຮືອນ ເຮືອນຜົວລາວບໍ່ ອັນຫຼັງນ້ອຍໆແຕ່ກີ້? ແຕ່ກີ້ຫັ້ນເຮືອນແມ່ເອື້ອຍພອນນີ້ ແຕ່ເພິ່ນຊິແຕ່ງດອງຫັ້ນ ເພິ່ນຍ້າຍວ່າເຮັດເຮືອນຜົວຢູ່ພຸ້ນ. ເພາະວ່າມັນມີຮີດຄອງປະເພນີຫັ້ນເດ້ ຖ້າຊິຢູ່ນີ້ຫັ້ນຢູ່ແບບຢູ່ສູ່ຫັ້ນນະ. ຄັນຢູ່ສູ່ຢູ່ນີ້ຢູ່ໄດ້? ຢູ່ໄດ້ ແຕ່ເພິ່ນບໍ່ຢາກສູ່ ແລ້ວກະແຕ່ງແບບແຕ່ງເອົາເມືອ. ດິນນະເປັນດິນຂອງໃຜຊະ? ວ່າດິນຂອງພໍ່ຕູ້ແມ່ນຕິ? ໂດຍ ດິນຂອງພໍ່ຕູ້ນີ້ແຫຼະ ໃຫ້ລາວຢູ່. ຄືພໍ່ຕູ້ແມ່ຕູ້ຊິໄປຂຶ້ນຫຼັງນັ້ນກໍບໍ່ໄດ້ອີກ? ບໍ່ໄດ້ ຄະລຳ. ແຕ່ວ່າຂຶ້ນຂອງເຈົ້ານະໄດ້? ໄດ້. ກໍແບບທາງ ສົມມຸດວ່າທາງພໍ່ຂ້ອຍນີ້ ຄັນສົມມຸດວ່າຂ້ອຍເອົາຜົວແລ້ວໄປຢູ່ເຮືອນຜົວ ແລ້ວທາງພໍ່ກໍຊິຂຶ້ນ ກໍບາງທີຖ້າບໍ່ໄດ້ເຮັດດອງໃຫຍ່ກໍຂຶ້ນບໍ່ໄດ້. ເດີ ສົມມຸດເດີ ສົມມຸດວ່າພໍ່ກັບແມ່ເຈົ້າກໍຢູ່ນີ້ເນາະ ພໍ່ກັບແມ່ເຈົ້າຂຶ້ນມາຢູ່ນີ້ ເຈົ້າເອົາຜົວ ແລ້ວເຈົ້າຊິໄດ້ຢູ່ບໍ່ເຮືອນຫຼັງນີ້? ຢູ່. ຮະ? ຢູ່. ຢູ່. ຢ້ານແບບວ່າເຈົ້າເອົາຜົວແຫຼະ ເຈົ້າໄປຢູ່ນຳຜົວຫັ້ນນະ. ກໍຍັງບໍ່ຮູ້ເດ້ ແຕ່ໃຈອັນຢາກຢູ່ນີ້ແຫຼະ. ໃຈຢາກຢູ່ນີ້ ເພາະວ່າມັນທີ່ເພິ່ນເຮັດ ເພິ່ນກໍເຮັດໃຫ້ຫຼັກໆກໍຄືເຈົ້າເນາະ. ໂດຍ ກໍທ່ານກໍຢູ່ນີ້ແຫຼະ ໃຈຫັ້ນເດ້. ສົມມຸດເນາະ ສົມມຸດວ່າຄືອັນແມ່ຂອງນ້ອງພອນນີ້ ເປັນເຈົ້າເນາະ ແລ້ວເຈົ້າມາຢູ່ນີ້ ແລ້ວເອົາຜົວມາຢູ່ນີ້ ແລ້ວຜົວເຈົ້າບໍ່ຢາກຢູ່ເດ້ ອອກມາປຸກ ອອກໄປປຸກເຮືອນຊະ ຢູ່ຄືຢູ່ຂ້າງນອກຈັ່ງຊີ້ ແລ້ວເຈົ້າຊິກັບເຂົ້າມາ ຂຶ້ນມາຢູ່ນີ້ບໍ່ໄດ້ບໍ່ບັດນີ້? ກະຖ້າໂຊມາຢູ່ນີ້ແລ້ວກະຂຶ້ນໄດ້ຢູ່ ເພາະວ່າບໍ່ໄດ້ອັນນັ້ນເດ້ ກະເຂົ້າຮີດພ້ອມກັນຫັ້ນເດ້. ເຂົ້າຮີດພ້ອມກັນ. ໂດຍ. ອ້າວ ຢ້ານແບບວ່າ ຄືແມ່ຂອງນ້ອງພອນນີ້ ແຕ່ກີ້ແຕ່ກ່ອນລາວກໍຢູ່ເຮືອນແມ່ຕູ້ນີ້ ແຕ່ວ່າ ໂດຍ ຢູ່ ແຕ່ລາວຕັ້ງເຮືອນຢູ່ພຸ້ນ ແລ້ວກະເພິ່ນຍັງບໍ່ທັນເອົາຜົວເອົາຫຍັງກະຂຶ້ນໄດ້. ແບບລົງເຮືອນ ສົມມຸດວ່າເອົາຜົວເດີ ສົມມຸດວ່າເອົາຜົວໄປແລ້ວ ລົງເຮືອນໄປແລ້ວ ເຮືອນ ຮືອນຫຼັງນີ້ເຈົ້າບໍ່ສາມາດຂຶ້ນມາຢຽບໄດ້ເລີຍບໍ່? ໂດຍ ຖ້າໄປຫັ້ນຢູ່ຕາລາງຫັ້ນໄດ້ ບໍ່ເຫັນ ເອື້ອຍລາພອນຫັ້ນລາວມາກໍບໍ່ໄດ້ຂຶ້ນເຮືອນລາວ ຍັງຢູ່ລຸ່ມຫັ້ນເດ້. ເອົ້າ ທາງນ້ອງພອນບໍ່ໄດ້ຂຶ້ນບໍ່ໃຊ່ເຮືອນເຈົ້າ? ເອື້ອຍລາພອນ ພອນຄຳມັນຂຶ້ນໄດ້ ແຕ່ເອື້ອຍນັ້ນເດ້ ຊື່ລາວຫັ້ນເດ້ ນັ້ນຜູ້ມາກີ້ນີ້ຫັ້ນເດ້. ອັນນັ້ນກໍຊື່ພອນອີກບໍ່? ອາກົງ ກົງ ກົງ. ເອື້ອຍຂອງຫຼ້າພອນ. ໂດຍ ລາວກໍຂຶ້ນເຮືອນບໍ່ໄດ້ ລາວຂຶ້ນບໍ່ໄດ້. ໂດຍ. ເພາະວ່າລາວໄປເອົາຜົວຢູ່ບ້ານອື່ນບໍ່? ໂດຍ ທາງແຕ່ງຢູ່ເຮືອນແມ່ຕູ້ນີ້ກໍລາວຂຶ້ນບໍ່ໄດ້. ເຮືອນແມ່ລາວຫັ້ນໄດ້ ເພາະວ່າບໍ່ໄດ້ແຕ່ງ ໄດ້ເນາະ. ເປັນແນວນີ້ເນາະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແກງໜໍ່ໄມ້. ກິນເຂົ້າກັບແກງໜໍ່ໄມ້. ໂດຍ. ໂອ້ຍເນາະ ມາຍາມໃດກໍມີແຕ່ແກງໜໍ່ໄມ້. ໄປຊະ ໄປເອົາອັນຫໍ່ສົ້ມນຳຂ້ອຍໄປ ຊື້ຫໍ່ສົ້ມມາຝາກ. ຄືນີ້ລາວມາລາວກໍຂຶ້ນເຮືອນບໍ່ໄດ້ເນາະ. ໂດຍ. ຂຶ້ນນີ້ຜິດເລີຍເນາະ. ເຈົ້າກໍຄັນໄປເອົາຜົວຢູ່ພຸ້ນກັບມານີ້ກໍຂຶ້ນບໍ່ໄດ້. ເຫັນແລ້ວປະຈັກເມື່ອກີ້ນີ້ພີ່ນ້ອງເອີຍ ໂອ້ຍ ປະເປີຍຖ້ວຍຢູ່. ເພິ່ນປັບແຕ່ມື້ໃດນີ້ ນ້ອງພັນ? ກໍວານນີ້ເດ້. ວານນີ້ບໍ່? ໂດຍ. ເພິ່ນຊິປັບໄປຮອດໃສນີ້? ຮອດນີ້ ແລ້ວກໍເພິ່ນປັບຮອດພຸ້ນ. ເອົ້າ ເພິ່ນບໍ່ໄດ້ປັບອອກນອກບໍ່? ບໍ່. ຢ່າມາເພິ່ນປັບອອກໄປນອກ. ອ່ະ ຫໍ່ສົ້ມເດີ ຊື້ມາຝາກ. ໂດຍ ຂອບໃຈຫຼາຍໆເດີ. ຝົນກໍຊິຕົກຮຳແລ້ວບັດນີ້ເນາະ. ໂອເຄ ສາມີແຕ່ວ່າທາງອ້າຍກໍຊິໄດ້ອອກປະເດີບັດນີ້ເດີ. ໂດຍ. ຟັງເບິ່ງ ຄັນຝົນບໍ່ຕົກກໍຊິເຂົ້າມາຫາອີກຮອບຢູ່ເນາະ. ໂອເຄ ໄປນະ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ມື້ອື່ນຊິມາສະແດງຄວາມຍິນດີນຳ. ບໍ່ຮູ້ວ່າຊິມາຈັກໂມງແຫຼະ ເພາະວ່າບໍ່ໄດ້ນອນຢູ່ນີ້ ຊິກັບລົງໄປຄືເກົ່າ ບໍ່ໄດ້ຖືເສື້ອຜ້າມາ ເສື້ອຜ້າບໍ່ແຫ້ງ. ໂດຍ. ມາ ຂໍໃໝ່ນະ. ໂອເຄ ໄປ ໂດຍ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເລີຍເດີພີ່ນ້ອງເດີ ສະບາຍດີ ໄປພີ່ນ້ອງ.